ໝົດແລ້ວກໍຄ່ອຍໄປ ຄ່ອຍໄປ. ເອົ້າ ສະເພາະເສົາຊ່ຳນີ້ກໍຍັງ 5 ລ້ານ 4 ແສນແລ້ວເນາະ. 5 ລ້ານ ອັນໜຶ່ງ 4 ແສນເລີຍນີ້. 6 ແສນ ຕົ້ນລະ 6 ແສນ. ສອງຕົ້ນ. ຫຶ? ອ້າວ ບໍ່ 6 ແສນບໍ່? ສອງຕົ້ນ 6 ບວກ 6 12 ເນາະ. ສອງຕົ້ນກະເທົ່າໃດ? ສອງຕົ້ນເທົ່າໃດ? ລ້ານສອງ. ສີ່ຕົ້ນເທົ່າໃດ? ສີ່ຕົ້ນນະ 2 ລ້ານ 4. ໂອ້ ພໍ ພໍ ພໍ. ຫົກຕົ້ນເທົ່າໃດ? ເອົາ ໂອ້ ບໍ່ຮູ້ວ່າ ບໍ່ຮູ້ແລ້ວ. ໂອ້ຍ ເອົາ ກໍໄລ່ໄປເລີຍ. ເບິ່ງ ຖ້າໄລ່ຮູ້ນີ້ 3 ລ້ານ 3 ລ້ານ 3 ລ້ານ 6. ເນາະ ທາງນັ້ນລຸ້ນຈັບສະຫຼາກເງິນອຶກກະທຶກອຶກກະນອງຢູ່ພີ່ນ້ອງເອີຍ ທາງນັ້ນເນາະ. ເອົາ ມາຕອນຄ່ຳຕອນແລງ ບັດເພິ່ນເຄື່ອນຍ້າຍຂຶ້ນຮຽບຮ້ອຍພີ່ນ້ອງເອີຍເນາະ. ເສົາເຮືອນນ້ອງໃຈດີພີ່ນ້ອງເອີຍ ຖືວ່າເອົາຂຶ້ນມາລຽງກັນ ລຸກສະຫຼອຍແລ້ວພີ່ນ້ອງເອີຍເນາະ. ເພິ່ນຫາມຂຶ້ນຮຽບຮ້ອຍແລ້ວເນາະ. ຊ່ວງຄ່ຳຊ່ວງແລງ ຖືວ່າອາກາດເລີ່ມເຢັນລົງແດ່ພີ່ນ້ອງເອີຍ ແຕ່ວ່າເຫື່ອຍັງອອກປຶດຢູ່ພີ່ນ້ອງເອີຍ. ປາດໂທ້ ຮ້ອນແຮງເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພໍ້ກັນຕອນຄ່ຳຕອນແລງເນາະ. ເອົາ ກະໂຕເສົານີ້ເປັນທາງບ່າວຊຽງ ແລ້ວກະອາຈານລາວ ແລ້ວກະທາງບ່າວຍາວເນາະ ຮັບຜິດຊອບໄປໂຕນີ້ເນາະ ຄືໃຫ້ເພິ່ນຈ່າຍເນາະ ເພາະວ່າເງິນມັນພໍຢູ່ເນາະ. ສ່ວນເງິນນຳບ່າວບຸນກະມີແຕ່ຊິລວບລວມກັບບ່າວປ້ອງເບິ່ງກ່ອນວ່າຊິຊື້ຫຍັງໄດ້ເນາະ ຫຼືວ່າຊິສັ່ງຕີນເສົາມາໄວ້ເລີຍບໍ່ ຫຼືວ່າຈັ່ງໃດກະເບິ່ງກ່ອນພີ່ນ້ອງເອີຍ. ບາງເທື່ອບ່າວບຸນອາດຈະເອົາຕີນເສົາມາກ່ອນເນາະ ຫຼືວ່າຈັ່ງໃດກະເບິ່ງກ່ອນ ດຽວຖາມເບິ່ງກ່ອນພີ່ນ້ອງເອີຍເນາະ. ເພາະວ່າຖ້າເຮົາຊິສັ່ງໄມ້ ມັນກະບໍ່ພໍພີ່ນ້ອງເອີຍເນາະ ເງິນຊ່ຳນີ້ມັນບໍ່ສາມາດສັ່ງຂອງທີ່ວ່າມັນເປັນເຄື່ອງເຮືອນໄດ້ເນາະ. ມີແຕ່ວ່າຖາມເບິ່ງອີກກ່ອນວ່າເຫຼືອເທົ່າໃດບາດນີ້ເນາະ ທາງບ່າວປ້ອງ. ຖ້າວ່າອັນນັ້ນກະບ່າວບຸນກະຊິສັ່ງເປັນຕີນເສົາເນາະ ມາໄວ້ກ່ອນ ເບິ່ງກ່ອນພີ່ນ້ອງເນາະ ວ່າຊິເປັນສິ່ງໃດສິ່ງໜຶ່ງຫັ້ນແຫຼະ. ຖ້າວ່າມັນຍັງສັ່ງບໍ່ໄດ້ ເຮົາກໍບໍ່ຟ້າວສັ່ງເນາະ ເບິ່ງກ່ອນ ຖ້າມັນພໍໂຕອັນວ່າເປັນເຄື່ອງເຮືອນເຄື່ອງຊານນັ້ນ ເຮົາກໍເອົາເປັນໂຕເຄື່ອງເຮືອນເຄື່ອງຊານເນາະ. ເອົາ ຈັ່ງໃດກໍດຽວເຂົ້າພຸ້ນແຫຼະພີ່ນ້ອງ ໄປນັ່ງໂອ້ລົມນຳນ້ອງໃຈດີນຳກັນພີ່ນ້ອງເນາະ. ເພິ່ນຫາມເສົາຂຶ້ນມາຮຽບຮ້ອຍແລ້ວພີ່ນ້ອງເອີຍ ໄປເນາະ. ເລີ່ມຫຼົ່ນນະ ໝິ່ນດອກອັນນີ້ບໍ່ເນາະ ຄືໝິ່ນຕຸ້ຍໆແທ້ເນາະ. ເນາະ ເສົາລົງມາຮຽບຮ້ອຍບາດນີ້ເຮີ້ຍເນາະ. ມາຕອນໃດເດ້ນີ້ ບໍ່ ເພິ່ນເອົາມາລຽງຕອນໃດ? ຮະ? ບໍ່ຮູ້ຄືກັນ. ໂອ້ຍເນາະ ເປັນຈັ່ງໃດ ຄືບໍ່ຮູ້ບໍ່? ເຈົ້າບໍ່ໄດ້ຢູ່ບໍ່ເນາະ? ຮ້ອນອົບອ້າວພີ່ນ້ອງເອີຍ. ເອົາ ຫຍິບໄປ ຊິໄດ້ຍິນສຽງເນາະ. ຕອນຄ່ຳຕອນແລງກໍຮ້ອນຄືເກົ່າເນາະ. ເອົາ ສະບາຍດີເດີເນາະ. ເອົາ ສະບາຍດີພີ່ນ້ອງເອີຍ ຕອນຄ່ຳໆເນາະ. ໃຜຍໍນີ້? ບໍ່ຮູ້ ບໍ່ຮູ້ຄືກັນ. ໂດຍ ເຂົາຢູ່ໂຮງງານເດ້. ອໍ ໄປເຝົ້າໂຮງງານເນາະ ເລີຍບໍ່ຮູ້ຊ້ຳວ່າມີໃຜແດ່ຍົກຂຶ້ນມາເນາະ. ໂອ້ ພໍເພິ່ນເອົາຂຶ້ນມາລຽງລຳແລ້ວງາມເລີຍພີ່ນ້ອງເອີຍ ງາມເນາະ ບໍ່ໄດ້ມີແປ້ວມີແມງປານໃດເດ້ ຖືວ່າສົມບູນຢູ່ເດ້. ມາລັອດນີ້ ມາແຕ່ເກົ່ານີ້ຢາກບິດຢາກບ້ຽວ ຢາກອັນວ່າອັນນັ້ນຢູ່ເດ້. ກໍຄືວ່າແຫຼະ ເສົາລັອດນີ້ມັນແພງກວ່າແຕ່ກີ້ເດ້ເນາະ. ຕອນນີ້ມັນຕົ້ນລະ 6 ແສນບໍ່ ລວມເບິດເພິ່ນຈ່າຍເທົ່າໃດເກາະ? 5 ແສນ 4 ບໍ່ ແມ່ນບໍ່? 5 ແສນ 4 ແລ້ວບໍ່? ເອີຍ ບໍ່ແມ່ນ ບໍ່ແມ່ນ 6 ລ້ານ 6 ລ້ານ 4 5 ລ້ານ ໂອ້ 5 ລ້ານ 4 ເນາະ. ບໍ່ແມ່ນ ຂ້ອຍເອງ 6 ລ້ານ 4. ໂອ້ ຂ້ອຍກໍຊິວ່າ 5 ລ້ານຄືກັນ ເປັນ 6 ລ້ານ. ບ່າວບຸນເວົ້າວ່າອີ່ຫຍັງ 5 ແສນ 4 ກີ້ເນາະ. ໂດຍ ແຕ່ວ່າຊິເວົ້າ 5 ລ້ານ 4 ຂ້ອຍອີກວ່າ 6 ລ້ານ 4. ອັນນີ້ສະເພາະແຕ່ເສົາເດ້ນີ້ ສະເພາະແຕ່ເສົານີ້ກໍຍັງໄປອັນນ່າ 5 ລ້ານ 4 ແລ້ວພີ່ນ້ອງເນາະ. ເພາະວ່າ ພງ ນີ້ໆ ອີ່ຫຍັງແພງຂຶ້ນ ເພາະວ່າເປັນຫຍັງເສົາຈັ່ງແພງຂຶ້ນ? ນ້ຳມັນມັນແພງຂຶ້ນ ແລ້ວກະເພິ່ນຜ່າເນາະ ເພິ່ນຜ່າໄມ້ຜ່າເສົານີ້ ມັນກະແພງ ໃຊ້ນ້ຳມັນອີກເດ້ ໃຊ້ນ້ຳມັນຫຼາຍນີ້ ເພິ່ນໃຊ້ຈັກຜ່າເດ້ນີ້ ເພິ່ນຜ່າ ເພິ່ນເອົາລົງມາຈາກພູເຂົາພຸ້ນນີ້ ເສົາໂຕນີ້ໃໝ່ເບິດເລີຍ ບໍ່ໄດ້ມີເສົາເກົ່າເດ້ນີ້ ໃໝ່ເບິດເລີຍ ອັນນີ້ເປັນໄມ້ບ້າຊື່ ຂາວໆນີ້ ໃໝ່ເບິດເລີຍ ມີເສົາເກົ່າເນາະ. ເອົາ ຖືວ່າເລີ່ມເຫັນຕົ້ນເຫັນຮອຍແລ້ວພີ່ນ້ອງເນາະ ສຳລັບເຮືອນນ້ອງໃຈດີ ແຕ່ເນາະ ກະຍັງຂາດຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍເນາະ. ສ່ວນງົບທີ່ວ່າຈ່າຍເສົານີ້ເປັນທາງບ່າວຍາວເນາະ ບ່າວຊຽງເນາະ ຈານລາວເນາະ ຈື່ຢູ່ບໍ່ນີ້? ຈື່ເນາະ ແຕ່ບໍ່ໄດ້ຈື່ປານໃດ. ຮະ? ບໍ່ຈື່ປານໃດ. ຈື່ແດ່ເນາະ ຈື່ຈຳເດີ ຈື່ຈຳ ຈຳຈື່ເນາະ ບໍ່ໃຫ້ລືມເດ້ເດີ. ແຕ່ວ່າງົບທາງບ່າວຊຽງກັບບ່າວຍາວ ຈານລາວນີ້ໜ້າຈະເບິດພໍດີບໍ່ ຫຼືວ່າຈັ່ງໃດ? ໜ້າຈະເບິດ ເບິດແລ້ວບໍ່ ທາງລາວເບິດແລ້ວເນາະ? ເພິ່ນບໍ່ໄດ້ບອກໄວ້ຊະ. ເບິດຍັງ? ຂ້ອຍກໍບໍ່ຮູ້ ຖາມມາເລີຍ. ໂອ້ຍເນາະ ເນາະ ຕອນນີ້ເທົ່າກັບມີແຕ່ທັງບ່າວບຸນ ບ່າວຕູນ ເພິ່ງ ບ່າວເພິ່ງເນາະ ສາມຄົນເນາະ ສາມຄົນນະເບິດເນາະ. ເທົ່າກັບນຳລະວ່າຕອນນີ້ມີຢູ່ 4 ລ້ານຄືເກົ່າເດີ. ໂດຍ 4 ລ້ານຄືເກົ່າ ຍັງບໍ່ໄດ້ຊື້ຫຍັງເນາະ ວ່າເບິ່ງກ່ອນວ່າມັນຊິພໍສ່ວນໃດ ເຮົາຈັ່ງຊິລວບລວມສັ່ງມາເນາະ ມັນຊິເອົາສ່ວນໃດໄດ້ແດ່ ຖ້າວ່າມັນຍັງບໍ່ພຽງພໍທີ່ວ່າຊິເອົາໂຕທີ່ມັນເປັນຊິ້ນໃຫຍ່ໆ ເຮົາກະຊິຊື້ເປັນໂຕຊິ້ນນ້ອຍໆມາເນາະ. ຍົກເຊັ່ນຕົວຢ່າງຕີນເສົາເນາະ ຕີນເສົາກ່ອນ. ຖ້າວ່າເງິນມັນພຽງພໍໄມ້ເນາະ ເຮົາກະສັ່ງໄມ້ ສັ່ງອັນພວກໄມ້ນີ້ແຫຼະ ອາໄຫຼ່ມັນນີ້ແຫຼະພີ່ນ້ອງເນາະ. ບັດນີ້ຢ້ານແພງກວ່າເກົ່າຢູ່ ຢ້ານຫຼາຍກວ່າແຕ່ກີ້ຢູ່ເນາະ ຕອນນັ້ນສັ່ງຍັງຕອນ 7-8 ລ້ານເດ້ເນາະ ແຕ່ຕອນນີ້ບໍ່ຮູ້ວ່າເທົ່າໃດ ແພງຂຶ້ນທຸກມື້ເດ້ພີ່ນ້ອງ ບໍ່ໄດ້ຢູ່ພັກເກົ່າໃດ ຂອງແນວນີ້ນະ. ເສດຖະກິດຕອນນີ້ຍິ່ງແບບມີສົງຄາມນີ້ແຮງຂຶ້ນພີ່ນ້ອງເອີຍ ແຮງແພງໄປໜ້າເນາະ ທຸກສິ່ງທຸກຢ່າງເລີຍ. ມັນເຮັດຫຍັງກໍຍາກເດ້ເນາະ. ເອົາ ກະອັນນີ້ກະບ່າວບຸນກະຊີ້ແຈງເນາະ ເງິນນຳບ່າວບຸນຍັງຢູ່ນຳບ່າວບຸນນີ້ເດີພີ່ນ້ອງເນາະ ຍັງບໍ່ໄດ້ໄປໃສເນາະ ຍັງຢູ່ນີ້ແຫຼະ. ເທົ່າລວບລວມກັບປະຕູນກ່ອນວ່າມັນຊິພຽງພໍສ່ວນໃດ ແລ້ວເຮົາຈັ່ງ ຖ້າມັນບໍ່ພຽງພໍໂຕອັນໃຫຍ່ ເຮົາກໍຊິຊື້ໂຕນ້ອຍໆມາກ່ອນເນາະ. ເພາະວ່າມື້ນີ້ປະຕູນກະເດີນທາງມາແລ້ວກັບບ່າວເພິ່ງເນາະ. ປະມານມື້ນີ້ ມາມື້ນີ້ ແຕ່ບໍ່ຮູ້ວ່າລາວຊິມາຮອດໃສລະພີ່ນ້ອງເນາະ. ແຕ່ວ່າອັນແຍງແດດໄປຈັກເບິ່ງກ່ອນ ໄດ້ຢູ່ເນາະ ຢ້ານຕາເວັນມັນແຍ່ຕາ ຕາເວັນມັນແຍ່ຕາພີ່ນ້ອງ. ໂອ້ຍ ເຈັບບ່າເລີຍນີ້ ໂອ້ຍ ເນາະ. ໃຊ່ ເຈັບແຮງ. ປານໃດ? ຫຶ? ເມືອແລ້ວບໍ່ລະ? ບໍ່ ຮະ? ເຈັບບ່າ ເລີ່ມໄຄແດ່ ເຈັບແຮງກໍດີເນາະ. ເປັນນຳເຮົານັ່ງເກັ່ງບໍ່ ແລ້ວມານອນທັບອີກເດ້ ຄ້າຍໆຄໍຕົກໝອນ ແຕ່ບໍ່ແມ່ນ ເຈັບເນາະ. ມັນກໍໄປວຽກວານ ເຈັບເລີຍ. ແລະເນາະ ຕິດຕາມໄປເລື້ອຍໆ ພີ່ນ້ອງເນາະ ສຳລັບເຂດເຮືອນຊານບ້ານຊ່ອງຂອງນ້ອງໃຈດີເນາະ ວ່າຊິໄດ້ເກີດ ຊິໄດ້ຍຸກ ຊິໄດ້ຍໍມື້ໃດ ວ່າຊິໄດ້ສ່ວນໃດມາເພີ່ມເຕີມແດ່ເນາະ. ກໍຢາກໃຫ້ເພິ່ນໄດ້ຢູ່ເນາະ ເຖິງແມ້ວ່າລາວບໍ່ຢາກນອນນຳ ກະຕອນໃດມັນກໍເປັນອັນນ່າ ເຮືອນນ້ອງເພິ່ນຢູ່ແລ້ວພີ່ນ້ອງເນາະ. ແຕ່ວ່າເຂດນີ້ FC ໃຫ້ຄວາມສົນໃຈ ກໍຄືຢາກເຮັດໃຫ້ທາງນ້ອງໃຈດີເນາະ. ສ່ວນເຮືອນນ້ອງແຕງດິງຖືວ່າ ເສັດສົມບູນແບບແລ້ວພີ່ນ້ອງເອີຍ ລ້າງຕີນຂຶ້ນຢູ່ເນາະ ບໍ່ມີຫຍັງແລ້ວ ໂຕນັ້ນນະ ຈົບແລ້ວພີ່ນ້ອງເອີຍເນາະ. ຖືວ່າຮັບຜິດຊອບໄປແລ້ວໂຕນັ້ນເນາະ ເຫຼືອແຕ່ເຂດນີ້ບາດນີ້ເນາະ ຖືວ່າຍັງຄ້າງຄາ ຄ້າງຄາ ຍັງບໍ່ໄປໃສມາໃສເນາະ. ລຸງເມືອບໍ່? ຫາກະເຫັນແຕ່ເສົາມື້ນີ້ພີ່ນ້ອງເອີຍ. ເສົາມາມື້ນີ້ເລີຍ ມາຊ່ວງບ່າຍ 2. ເປັນແນວໃດລະ ເຫັນເສົານະ? ດີໃຈ ດີໃຈປະ? ເນາະ ເຫັນເສົາແລ້ວກໍມີແຮງຢູ່ເນາະ. ໂອ້ໂຫ ໃຊ່ ມາໃສ່ ມາໄດ້ທຸກຄົນ. ມານັ່ງນຳໝູ່ແດ່ ເອົາ ນັ່ງນຳໝູ່ແດ່ ເອົາ ເອີຍເນາະ ເປັນຈັງນັ່ງນຳໝູ່ເນາະ. ພັດຂາກ້ອງເດີ ຂ້ອຍຊິໄປລ້າງຄື ໃຜຊິເອົານະ ບໍ່ມີໃຜເອົາດອກ ປະເພິ່ນແລ້ວ. ມາພີ່ຊາຍ ມານັ່ງນຳເຈດີແດ່ ເພິ່ນເຫງົາເນາະ. ເປັນຫຍັງຈຶ່ງເຫງົາ? ຜູ້ບ່າວບໍ່ຮັກບໍ່? ຖາມເບິ່ງດູ ລາວມີຜູ້ບ່າວແລ້ວບໍ່? ເສຍໃຈເລື່ອງຜູ້ບ່າວບໍ່? ໃຊ່ ຂ້ອຍບໍ່ໄດ້ມີເນາະ. ອ້າວ ເອົ້າ ວ່າໃຊ່ວ່າມີເນາະ ໃຊ່ເນາະ. ເບິ່ງເດີ ຢູ່ເຟສຂ້ອຍກໍ ມີຜູ້ບ່າວຕິເນາະ ເຫງົາໆຢູ່ເນາະ. ມີແຕ່ FC. ແມ່ນບໍ່? ເພິ່ນທັກມາ ແມ່ນ ເພິ່ນທັກມາບໍ່? ໃຜທັກ? FC ນະ ເພິ່ນທັກມາວ່າແນວໃດ? ໂອ້ຍ ຖາມມື້ນີ້ ໂອ້ຍ ຈະຫຼາຍເລື່ອງລືມມາເນາະ. ກໍຖາມເຈືອໆ ເພິ່ນຖາມແນວໃດ? ອາຈານອອກ ຮະ? ສະບາຍດີ ສະບາຍດີຈິງເຈົ້າ. ໂອ້ຍ ນຳບ້ານນີ້ ຖາມຈະຫຼາຍເລື່ອງ. ເອົ້າ ຄືກັບເຮົານີ້ ຫຼິ້ນເຟສໃດເພິ່ນກໍຍັງຂໍເປັນເພື່ອນຢູ່. ຄົນຫຼາຍຢູ່ວ່າເພື່ອນ ແຕ່ວ່າ ຖ້າຄືເລມອເຟສໃຫ້ເຮົາ ເພິ່ນເຈີໄດ້ຈັ່ງໃດເຟສເຮົາເນາະ. ໃຜ? ຂ້ອຍວ່າບຸນລະພັນໃຫ້ເຂົາເບິ່ງເຟສ ທັງ FC ນະ. ເຟສໃດ? ເຂົາກໍຮູ້ເນາະ ເຂົາຂຽນເອົາກໍໄດ້ເນາະ. ເອົ້າ ເພິ່ນກໍເຫັນເດ້ ມັນເປັນເພື່ອນພ່ວງກັນຢູ່ເດ້. ເພິ່ນກໍເຫັນຮູບເຈົ້ານີ້ ໃຈດີ ອັນນີ້ໃຊ່ ນີ້ເພິ່ນກໍຂໍເປັນເພື່ອນ ເພິ່ນກໍທັກເຂົ້າມາຖາມເນາະ ຖາມດ້ວຍຄວາມເປັນຫ່ວງເປັນໃຍເນາະ ຫຼືວ່າຖາມຂ່າວ ຖາມຂ່າວ. ນະບ່າວ ຮະ? ເຟສນະບ່າວໄດ້ກໍເຮົາລືມແລ້ວ. ດຽວສະບາຍເຮົາ ເຮົາຊິຊວນນະບ່າວໄປຫາປາ. ໃຜ ກໍມື້ນັ້ນໂທຫາເຈົ້າບໍ່ຮັບ. ໂທລະສັບນັ້ນມັນຕາຍແລ້ວ. ເອົາ ມັນຕາຍແນວໃດ? ມັນຕາຍແລ້ວ. ຕາຍແລ້ວ. ຄືຕາຍໄວແທ້? ໂທລະສັບໂຕເກົ່າມັນເພແລ້ວ. ເອົ້າ ຫາເຟສນະບ່າວໂຕໃໝ່. ນີ້ເດ້. ເຮັດ ມີເນັດຢູ່ບໍ່? ມີ ທຳໄມຈະໄມ່ມີລະ? ໃສ ຂຽນດູຈະດີ. ຂຽນ ຂຽນນະ. ເຈົ້າຂຽນກໍເປັນຢູ່ແລ້ວຫວາ? ເປັນແລ້ວເນາະ. ເອົາ ຂຽນອະ. ເປັນ ພາສາອັງກິດໄດ້. ອັງກິດກໍເປັນຢູ່ແລ້ວ. ເອົາ ເອົາ ກໍເບິ່ງເປັນ. ເອົາ ກໍເບິ່ງ ເອົາ ເບິ່ງ ເອົາ ຂຽນເບິ່ງດູ ເອົາ ລອງເບິ່ງ. ບໍ່ຮ້າຍ ບໍ່ຮ້າຍ. ເອົາ ເຈົ້າກໍເບິ່ງເອົາເນາະ. ໃສ່ກໍໄດ້ ເອົາ ເອົາ ໃສ່ ໃສ່ກໍໄດ້ ເອົາ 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 ຢາກ ເອົາ ຂຽນຕົວນີ້ຊື່ໆ. ເອົາ ໂຕກັນນະ. ບ່າວກໍບໍ່ໄດ້ເປັນນະພາສາອັງກິດ. ເອົາ ກໍເບິ່ງຢູ່ເປັນເນາະ. ເດ້ ມັນຂຶ້ນແລ້ວນະ ເຫັນບໍ່ນະ ມັນຂຶ້ນນະ. ມັນຂຶ້ນແລ້ວ. ໂອ້ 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 ຫຼົບ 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 ຮຶບ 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 ລຸ້ນ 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 ຮຶບ ຮຶບ ໂອ້ຍ ໂອເຄ ທັກຫາແລ້ວ. ແລ້ວບໍ່? ໃສ່ສາວບ້ານ ໃສ່ສາວບ້ານນອກ ແມ່ນເນາະ ນີ້ບໍ່? ແມ່ນ. ເປັນເພື່ອນບໍ່? ນີ້ເປັນເດ້ ເຟສນັ້ນຕາຍບໍ່? ແມ່ນ. ຮະ? ເຟສຕາຍແລ້ວ ໂທລະສັບກໍຕາຍແລ້ວ. ມັນຫຼິ້ນບໍ່ໄດ້ແລ້ວ ມັນຄ້າງ ຄ້າງຕົວນັ້ນເນາະ. ເຮົາເປີດອີ່ຫຍັງກໍບໍ່ໄດ້ ມັນຊິຕາຍແລ້ວ ມັນໃຫ້ຊື້ໃໝ່ແຫຼະ ບາງເທື່ອກໍໄດ້. ໂອ້ ລົມບາດນີ້ ໂອ້ ຝົນຊິຕົກແລ້ວເດ້ນີ້ເນາະ ຝົນມາແລ້ວເດ້ພີ່ນ້ອງເອີຍ ຝົນມາຍາມຄ່ຳຍາມແລງ. ມື້ວານນີ້ກະຕົກຊ່ວງ ບໍ່ແມ່ນຊ່ວງນີ້ເນາະ ຊ່ວງບ່າຍ ບ່າຍ 2 ບ່າຍ 3 ນີ້ວານນີ້. ຊ່ວງດຶກໆ ກໍຕົກ. ຕົກບໍ່ຕອນດຶກ? ແຕ່ວ່າເຊື່ອບໍ່ ຕອນກາງຄືນມັນຈາກແລ້ວຂ້ອຍ ເຮີ້ຍ ຕື່ນຕະຫຼອດ ຕະຫຼອດມາ ໝົກສຽງລົດຕໍ່ ວືມ ສຽງລົດ ສຽງທໍ່ເຕັກຫັ້ນນະ ແບບເຂົາກິນເບຍກັນ ນອນອັນ ຮ້ານຄ້າລະຫວາ? ແມ່ນ. ມັນດັງເດ້ ນອນຢູ່ ດັງ ຮິມທາງຢູ່. ເອີ ຂ້ອຍຕື່ນເລີຍ ເນາະ ເອົາແນວນອນຢູ່. ເອົ້າ ເບິ່ງ ໄດ້ເທົ່າໃດແລ້ວກຳໄລນະ? ຮະ? ບໍ່ຮູ້ ເຂົາບໍ່ໄດ້ຂາຍ. ເອົ້າ ຂາຍບໍ່ຂາຍກໍມັນ ແຕ່ທຶນໄດ້ເຫັນຢູ່ບໍ່? ເປັນກ້ອນຢູ່ບໍ່ທຶນນະ? ບໍ່ຮູ້. ເອົ້າ ເຮົາບໍ່ໄດ້ຈັບກະເປົາ ເຮົາກໍບໍ່ໄດ້ຂາຍພ້ອມ. ທາງແມ່ເພິ່ນກະ ທາງແມ່ເຝົ້າຮ້ານ ເຮົາບໍ່ໄດ້ເຝົ້າ. ສ່ວນຫຼາຍມີແຕ່ແມ່. ເຮົາພັກຮຽນກະແມ່ເຝົ້າ ແມ່ກະເປົາຢູ່ນຳແມ່ ເຮົາບໍ່ໄດ້ຈັບ. ເພິ່ນຜູ້ເຝົ້າຮ້ານ. ໂດຍ ອັນເຂົ້ານະ ມີຄົນມາຊື້ຢູ່ບໍ່? ມີ ບໍ່ມີ. ຍັງບໍ່ທັນມີບໍ່? ໂດຍ ມີແຕ່ເບົາລີແຫຼະ ເພິ່ນວ່າຊິຊື້ສອງຊອງ ເຮົາເຮັດເອົາໄວ້ ເຮົາຊິເຮັດແຫຼະ. ເປົາເທົ່າໃດ? ເປົາ 600,000. ເປົາ 600,000. ຫຼືວ່າຊື້ເທົ່າໃດ? ເປົາເທົ່າໃດ? ຮະ? ມັນກະແລ້ວແຕ່ບາງຮ້ານ ບາງຮ້ານກະເຈັດປາຍ ມັນກະເກດເຂົ້າຄືກັນ ເກດເຂົ້າໃໝ່ເຂົ້າເກົ່າ. ຖ້າເກດເຂົ້າໃໝ່ນີ້ບາງເທື່ອເຈັດປາຍເນາະ. ເຂົ້າປີທີ່ແລ້ວນີ້ກະຫົກນະເນາະ ຫຼືວ່າຕ່ຳລົງມາຫຼຸດອີກກໍມີເນາະ ແຕ່ວ່າມັນຊິແຂງ. ຕາມປີນະ ເຂົ້າເກົ່າເຂົ້າໃໝ່ເພິ່ນກໍບອກຢູ່ເນາະ ເຮົາກໍຊື້ຕາມງົບຕາມເງິນເນາະ ສ່ຳທີ່ເງິນເຮົາຊື້ໄດ້. ໂດຍ ຄັນມັນເກີນຫັ້ນເຮົາກໍຊື້ບໍ່ໄດ້ແລ້ວເນາະ. ເງິນໄດ້ຈັ່ງໃດເຮົາກໍຊື້ສ່ຳນັ້ນເນາະ ຕາມລາຄາເຂົາ. ໂດຍ. ຖ້າລາຄາແພງກໍເງິນບໍ່ພໍກໍບໍ່ໄດ້ນະເນາະ. ໂອ້ ເຮົາກໍມາສົ່ງບໍ່ໃໝ່ນີ້ບໍ່? ສົ່ງມື້ນີ້ນະ. ມາເຮືອນໃຫ້ນີ້ ນີ້ແລ້ວນີ້ນະ. ໂອ້ຍ ນີ້ເຈົ້າຂອງເຮືອນເນາະ. ໂອ້ຍ ເຮືອນສາວໜ້າຂາວນີ້ ຄືເງົາ ຂາວນີ້ນະ. ເອີເນາະ ເອີ ຂາວຈົນລອຍພຸ້ນແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ. ເກົ້າ. ນ້ອງຊາຍກໍຄືກັນ. ເຮືອນເຈົ້າ ເຮືອນເຈົ້າ 12 ແລ້ວເນາະ. ແມ່ນ. ບ່າວເຜິ້ງ ໂອ້ ຄືລະມາໄວແທ້ ບ່າວເຜິ້ງ. ບ່າວເຜິ້ງນຳມາແລ້ວ ບ່າວເຕ້ຍໆນີ້ນຳມາແລ້ວບໍ່ຊະເນາະ. ກໍເຖົ້າເປັນ ມາຮອດແລ້ວເນາະ ທັງບ່າວເຜິ້ງກັບບ່າວຕູນເນາະ ເດີນທາງມາຮອດມາເຖິງເນາະ ງົບຢູ່ນຳບ່າວເຜິ້ງກັບບ່າວປ້ອງ ບ່າວບຸນ ພີ່ນ້ອງເອີຍເນາະ ຕອນນີ້. ເບິ່ງເລີຍມາ ມັນໝູ່ເລີຍ ມີແຕ່ ອີກສາມຄົນເພິ່ນຈ່າຍເນາະ ຕົວເສົາ ແຕ່ເຮົາຊິລວບລວມກັນວ່າມັນຊິໄດ້ອີ່ຫຍັງບາດນີ້ເນາະ ເຮົາຈຶ່ງໄດ້ສັ່ງມາ ເພາະວ່າມັນມີແຕ່ແນວແພງໆໃນຕອນ ມັນຍັງບໍ່ໄດ້ຫຍັງ ແທບຍັງບໍ່ໄດ້ຫຍັງເລີຍ ໄດ້ແຕ່ເສົາເລີ່ມຕົ້ນ ພີ່ນ້ອງເນາະ ມັນຫຼາຍສິ່ງຫຼາຍຢ່າງເນາະ. ຄືກັບເຮືອນ ເຄີຍວ່າຈູມໄປທຳ ເລີ່ມຕົ້ນກ່ອນເນາະ. ເອົາຕົ້ນມັນແລ້ວກໍຄ່ອຍໄປ ຄ່ອຍໄປ. ເອົາ ສະເພາະເສົາສ່ຳນີ້ກໍຍັງ 5,400,000 ແລ້ວເນາະ. 5 ລ້ານ ອັນ 400,000 ເລີຍນີ້. 600,000 ຕົ້ນລະ 600,000. ສອງຕົ້ນ. ຫຶ? ອ້າວ ບໍ່ 600,000 ບໍ່? ສອງຕົ້ນ 6 12 ເນາະ. ເອີ ສອງຕົ້ນກະເທົ່າໃດ? ສອງຕົ້ນເທົ່າໃດ? ລ້ານສອງ. ສີ່ຕົ້ນເທົ່າໃດ? ສີ່ຕົ້ນນະ 2,400,000. ໂອ້ ພໍ ພໍ ພໍ. ຫົກຕົ້ນເທົ່າໃດ? ເອົາ ໂອ້ ບໍ່ຮູ້ວ່າ ບໍ່ຮູ້ແລ້ວນີ້. ໂອ້ຍ ເອົາ ກະໄລ່ໄປເລີຍ. ເບິ່ງ ຖ້າໄລ່ຮູ້ນີ້ 3 ລ້ານ 3 ລ້ານ 3,600,000. ຕາດອງເລີຍ ໄມ້ສວຍເລີຍ. ເອົາ ຫ້ອງ ຫ້ອງ. ທາງນ້ອງໄຊເພິ່ນກະຖືວ່າມາເຮັດຄລິບເນາະ ທາງພໍ່ກະໄປ ວຽກເພິ່ນ ວຽກເພິ່ນ ພີ່ນ້ອງເອີຍເນາະ ລາວກະຫາເຮັດຄ້າຂາຍລົດລາວນັ້ນແຫຼະ ກະພໍໄດ້. ບໍ່ຕູນ ບໍ່ຕູນ. ອັນນີ້ບ່າວເຕ້ຍລາວມາແລ້ວ ບໍ່ຕູນເນາະ. ເຮົາກໍໄປຫາເງິນຊ່ວຍພໍ່ ພໍ່ກັບເພິ່ນ ເພິ່ນກໍໄປຫາເງິນ ເຮົາກໍຫາເງິນຄົນລະທາງນະ. ຄັນເຮົາບໍ່ຫາກໍເອົາບໍ່ໄດ້ແລ້ວວ່າ. ໂດຍ ແມ່ນແຫຼະ. ມີແຕ່ເພິ່ນຫາກໍບໍ່ໄດ້ແລ້ວ ເພາະວ່າຄອບຄົວເຮົາມັນກໍໃຫຍ່ແດ່ ກໍດຽວນີ້ກໍເພີ່ມ ກໍຫານຳກັນ ຫາຊ່ວຍກັນແຫຼະ. ຊ່ວຍກັນ. ຖ້າເຮົາເມືອນີ້ ບາງເທື່ອນ້ອງໄວເພິ່ນບໍ່ໄດ້ມານຳ ບໍ່ແມ່ນຫຍັງດອກ ເພິ່ນບໍ່ລືມ ເພິ່ນຍັງບໍ່ລືມເທື່ອ. ຢາກອາຍເນາະ. ແມ່ນ ເພິ່ນບໍ່ລືມແນ່ ແລ້ວກະເພິ່ນບໍ່ໄດ້ມານຳ ເພິ່ນກໍເອົານ້ອງ ບໍ່ແມ່ນວ່ານ້ອງໄຊໄປທ່ຽວ ນ້ອງໄຊກໍໄປຖ່າຍຄລິບນີ້ແຫຼະ. ຖ້າອັນນ່າ ເຮົາກັບທັນ ເຮົາກໍເກືອໝູ່ ກະໜຶ້ງເຂົ້າຊ່ວຍເພິ່ນຫັ້ນແຫຼະ ຖ້າເຮົາບໍ່ທັນ ເຮົາກໍບໍ່ໄດ້ເຮັດ. ບໍ່ແມ່ນຫຍັງດອກນີ້. ເຂົ້າໃຈຢູ່ດອກເນາະ ບາງຄົນບາງເທື່ອເພິ່ນຄິດວ່າເຈົ້າໄປແລ້ວບໍ່ເອົາອັນໃດ ບໍ່ຖ່າຍຄລິບໄປນະ ໄປທ່ຽວຫຍັງແບບນີ້ ເປັນເດັກເກເລ. ທີ່ຈິງນະບໍ່ແມ່ນເດີ ເຮົາກໍມາຖ່າຍຄລິບ ບໍ່ເຊື່ອກໍຖາມທາງບ່າວບຸນນີ້ແຫຼະ ເຮົາກໍມາ ບໍ່ໄດ້ໄປໃສ. ໂດຍ ບໍ່ໄດ້ໄປຫຼິ້ນໄປທ່ຽວໃສດອກ ຖ່າຍຄລິບ ກິນໝາກມ່ວງ. ແມ່ນ. ເຮັດຄລິບແຫຼະພີ່ນ້ອງເອີຍເນາະ ແຕ່ລະຄູ່ແຕ່ລະຄົນເນາະ. ມື້ນີ້ກໍນ້ອງໄວເພິ່ນມານຳມື້ນີ້. ມາ ແຕ່ວ່າລາວບໍ່ປາກວ່າລາວບໍ່ລຶ້ງ. ແມ່ນ ລາວຍັງບໍ່ລຶ້ງ ລາວບໍ່ໄດ້ປາກ ບໍ່ໄດ້ວ່າ ຄັນເຮົາເອີ້ນເພິ່ນກໍມາ ເພິ່ນນັ່ງແຕ່ຜູ້ດຽວໃນລົດຫັ້ນ. ເພາະວ່າເພິ່ນບໍ່ລຶ້ງເນາະ ເພາະວ່າມາຈາກຕ່າງຖິ່ນເດ້ ມາຈາກກະມຸເນາະ. ແມ່ນ ຫຼວງພະບາງ. ມາກັບເພິ່ນກໍບໍ່ຄ່ອຍມ່ວນປານໃດ ເພິ່ນບໍ່ຄ່ອຍເວົ້ານະ ມີແຕ່ຖ້າໃນລົດ ຖ້າໃນລົດນະ ຖ້າມຸງແດດກໍຖ້າເລີຍເພິ່ນ ຖ້າໃນລົດມຸງແດດກໍຕາກແດດ ແຕ່ບໍ່ເຊື່ອນີ້ຖາມ ນີ້ ຖ້າເຂົາໃຫ້ຖ້າບໍ່ຕາກຝົນ ລາວຖ້າບໍ່ນັ້ນບໍ່ ຄັນໝ່ອງຝົນລາວກໍຕາກແທ້ເດ້ ລາວບໍ່ກ້າ ຈັກລາວເປັນຫຍັງເນາະ ລາວບໍ່ກ້າຕິ ເພາະວ່າກໍນັ່ງຢູ່ພຸ້ນ ເພິ່ນກໍນັ່ງຢູ່ໃນລົດພຸ້ນແຫຼະເດ້ ຖ້າແຕ່ໃນລົດຫັ້ນແຫຼະ. ກໍມີແຕ່ພະຍາຍາມເວົ້ານຳໝູ່ເດີ ຄືເຈົ້ານະ ມາຊວນເວົ້ານຳ ເມື່ອຍລາວເອີ້ນ ເມື່ອຍລາວອາຍ ເພາະວ່າ ບາງເທື່ອກໍບໍ່ໄດ້ເປີດກ້ອງ ລາວກໍເວົ້າຢູ່ ເວົ້າໜ້ອຍໜຶ່ງ. ອີກຢ່າງຄົນລະພາສາເດ້ກັບຊຸເຈົ້າເດ້. ແມ່ນ. ລາວກະມຸ ເຈົ້າຄືນັກໜາແຮ. ກະໄດ້. ໜູແມ່ນບໍ່? ໜູເຂົາເອີ້ນຫຍັງນະ ພາສາລາວເອີ້ນນະ? ເອີ້ນ ກະເນ ກະເນບໍ່ ຫຍັງ ກະເນ ກະເນ ທາງນີ້ກະໄນບໍ່? ແມ່ນ. ພາສາລາວເອີ້ນນະ ກະໄນນະ ກະເນ. ພາສາເຮົາເອີ້ນກະໄນ. ກະຄ້າຍໆຢູ່ໂຕນີ້ເນາະ ເພາະວ່າ ພາສາເຮົາເອີ້ນອາບັງ ພາສາເພິ່ນເອີ້ນກະບັງ ກະບັງ ອາບັງ ອາບັງຊື່ ພາສາເຮົາເອີ້ນອາບັງ ພາສາ ຖ້າເຮົາວ່າຈົວອາບັງນີ້ ພາສາເພິ່ນວ່າຊອກຕະບັງ ຊອກຕະບັງ ຊອກຕະບັງ ຊອກຕະບັງ. ອ້າວ ກະຄ້າຍໆກັນ ຄ້າຍຢູ່ເນາະ ຄຳບາງຄຳ ແຕ່ວ່າມັນກະໃຫ້ເວົ້າແບບສື່ສານແບບ ອັນນີ້ມັນກະບໍ່ໄດ້ເນາະ ມັນກະບໍ່ເຂົ້າໃຈກັນເດ້ເນາະ ກະມີແຕ່ພະຍາຍາມເວົ້າພາສາລາວຫັ້ນແຫຼະ ມັນຈັ່ງລຶ້ງຄຸ້ນເຄີຍກັນເນາະ ສື່ສານກັນດ້ວຍພາສາລາວເຮົາແຫຼະ ແລ້ວກະມາຢູ່ໃໝ່ເນາະ ເວົ້າງ່າຍຫາກຮອດເດືອນແລ້ວບໍ່? ຍັງບໍ່ຮອດແລ້ວ. ຮອດບໍ່? ຍັງຕິເນາະ. ອາຍຸປະມານ 12 ແມ່ນ ຄືຊິຮອດເດືອນແລ້ວຕິ ກະໜ້າຈະຮອດແລ້ວເນາະ ໜ້າຈະຮອດແລ້ວລະ ໜ້າຈະຮອດແລ້ວລະ ເພາະວ່າມາຊ່ວງນັ້ນກໍເບິ່ງເດີ ໂອ້ ມັນກໍບໍ່ເຫັນເດ້ເນາະ ມັນເຫິງເນາະ. ໄປເດີ ບໍ່ເບິ່ງ ຄືຂີ້ຄຸຍແທ້. ບໍ່ ຮອດແລ້ວລະ ໜ້າຈະຮອດແລ້ວລະເດືອນ ຮອດແລ້ວ ຮອດແລ້ວລະ ດົນເຕີບແລ້ວ ສັນຍານດົນເຕີບ. ເອົາເນາະ ມີແຕ່ວ່າແຈ້ງເດີພີ່ນ້ອງເດີ ງົບທາງບ່າວບຸນຍັງຢູ່ 4 ລ້ານ ຍັງບໍ່ທັນໄດ້ເຮັດຫຍັງເນາະ ມີແຕ່ວ່າຖາມທາງບ່າວຕູນ ບ່າວເຜິ້ງເນາະ ວ່າລວບລວມກັນໄດ້ເທົ່າໃດແລ້ວຈັ່ງວ່າກັນພີ່ນ້ອງເອີຍເນາະ. ຂາກ້ອງເຮົາຊິລົ້ມດຽວນີ້ເນາະ ລົມພັດ ຂາກ້ອງນີ້ກະຈ່ອຍດີເນາະ ມັນຈ່ອຍແລ້ວມັນເບິດແຮງ ມັນ ພຸ້ນ ຂາກ້ອງດຸກມາອ້ວນໆ. ໂອ້ ກະສົມຫຸ່ນແລ້ວນະ ກະສົມຫຸ່ນລາວແລ້ວເນາະ ຫຸ່ນລາວໃຫຍ່ ລາວກໍຕ້ອງຂາກ້ອງໃຫຍ່ ຂອງນ້ອງບ່າວຫຸ່ນບໍ່ໃຫຍ່ປານໃດກະ ໃຫຍ່ຢູ່ ແຕ່ມັນກະຫ່ຽວໆເນາະ. ເອົາ ມີພຸງຢູ່ບໍ່? ມີພຸງບໍ່? ມີບໍ່? ມີຢູ່ເນາະ ແຕ່ມັນກະຍັງບໍ່ທັນໜັກປານໃດ ໃກ້ແລ້ວ ຫາກແຕ່ວ່າ ບໍ່ ມັນວ່າກໍຈ່ອຍນີ້ ທັງຫຼໍ່ພ້ອມ ຫຼືວ່າຫຼໍ່ເລີຍ ເທ່ໄດ໋ ບໍ່ໃສ່ລະ. ອ້າວ ຖ້າຂ້ອຍ ບໍ່ບຸນ ບໍ່ບຸນ ຖ້າຂ້ອຍກັບນ້ອງໄຊເວົ້າຫຍອກໃຫ້ຂ້ອຍຫົວເດີ ໜຶ່ງ ສອງ ສາມ ເຮັດຈັ່ງໃດ? ແຕ່ວ່າ ອີ່ຫຼີເນາະ ຖ້ານ້ອງໄຊເວົ້າບໍ່ຫຼໍ່ໃຫ້ລາວຫົວເບິ່ງ ຖ້າເວົ້າຫຼໍ່ນະບໍ່ໄດ້ຫົວ ອ້າວ ນ້ອງໄຊ ບໍ່ໄດ້ເວົ້າ ໃຫ້ໃຜຫົວ ຄົນນີ້ ບໍ່ ນີ້ເວົ້າຂາວເດ້ ຂາວບໍ່? ຂາວ ມັນບໍ່ໄດ້ຂາວ ມັນເຫຼືອງ ເບິ່ງຂ້ອຍນີ້ ກໍຄືການເຫຼືອງ ຜິວເຫຼືອງ ບໍ່ ເນາະ ເວົ້າຂາວເດ້ ຫຼໍ່ເດ້ ວ່າເນາະ. ໂອ້ ຫາໄປຕັດຜົມມາໃໝ່ບໍ່? ຕັດໃໝ່ກໍ ຈັກແນວໃດເນາະ ບໍ່ເຂົ້າຊົງປານໃດ. ບໍ່ ຫຼໍ່ແລ້ວ ຫຼໍ່ແລ້ວເດ້ ແຕ່ວ່າຕັດຜົມຊົງນີ້ ຫຼໍ່ແລ້ວ. ຕັດບໍ່ສັ້ນປານໃດຫັ້ນນະ ບອກວ່າເອົາອັນນັ້ນຢູ່ ແຕ່ວ່າຕັດບໍ່ສັ້ນປານໃດ. ອ້າຍ ຢູ່ຫາໝໍເດີ ຈະໄດ້ຍິງກ້ອຍ. ໄປຊະພີ່ນ້ອງເອີຍເນາະ ດຽວໃຫ້ທັງບ່າວຕູນ ທັງບ່າວເຜິ້ງເພິ່ນມາຊີ້ແຈງ ຊິຍິກສັນທຳໄມ ຈັ່ງໃດພີ່ນ້ອງເນາະ. ສ່ວນເສົາຈົບແລ້ວ ຈ່າຍ ປະ ຈ່າຍແມ່ງໝາກຍົມ ສຳເລັດ ບໍ່ ເສັດສິ້ນ. ໂອລີກັບລຸງຜູ້ໃດ ອັນນ່າ ຕຸ້ຍກວ່າກັນ? ບ່າວລີ. ບ່າວລີກໍຕະກີ້ນີ້ລາວຊິເຂົ້າ ຄືກັນ 90 ໂລນີ້ແຫຼະ. 90 ໂລ. ຕອນນີ້ 93 ມັນກວ່າ ລາວບອກນະ. ອ້າວ ນ້າບ່າວຂ້ອຍ 90 ກໍຄືລະ 90 ຕອນນີ້ 80 ປາຍ 80. ບໍ່ ນ້າບ່າວ ຂ້ອຍຖາມແດ່ ນ້າບ່າວວ່ານ້ຳໜັກຂ້ອຍເທົ່າໃດ? ຂ້ອຍໄປຕິດແລ້ວມື້ນີ້ 50. ໂພດ ເທົ່າໃດ? ໄດ້ 40 41 37 38 35 41. 50. ຫຼຸດລົງອີກ. 47 48. ຫຼຸດລົງອີກ. 49. ຫຼຸດ ຍັງວ່າບໍ່ແມ່ນເອົາຂຶ້ນ ຫຼຸດ. 46. ຫຼຸດ. 45 44 43 44. ເລກ 4 ຫັ້ນເດ້. 44. ເອີ 44 ເນາະ. 44. ເອົາ ຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແລ້ວເດີເນາະ ພົບເຈີກັນໃໝ່ເນາະ ຖືວ່າໄດ້ເສົາມາແລ້ວ ທັງນ້ອງໃຈດີມື້ນີ້ ລຸ້ນກັນອີກຕໍ່ໄປວ່າຊິໄດ້ສິ່ງໃດມາພີ່ນ້ອງເນາະ ເອົາຕາມງົບທີ່ເຮົາມີມາກ່ອນເນາະ. ໄປພີ່ນ້ອງ ຈັ່ງໃດກະພົບເຈີກັນໃໝ່ເນາະ. ໂດຍ ສະບາຍດີເດີ. ໄປໆ ພີ່ນ້ອງເອີຍ ລົມຊິພັດຂາກ້ອງ ໂອ້ ໄປລົມໄດ້ເນາະ. ໄປໆ ພີ່ນ້ອງເນາະ ພົບເຈີກັນໃໝ່. ເອົ້າ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແລ້ວເດີ ພົບເຈີກັນໃໝ່. ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ເອົາ ຖືວ່າລຸ້ນກັນຕໍ່ໄປເນາະ. ໄປແລ້ວພີ່ນ້ອງ ສະບາຍດີ.